າແລ້ວພີ່ນ້ອງເນາະ ເພິ່ນເອົາອັນເຄື່ອງປັ່ນໄຟມາພີ່ນ້ອງເນາະ ປັ່ນໄຟມາ ມາຕິດ ໂອ້ຍ ດັງນີ້ເດີພີ່ນ້ອງເດີເນາະ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ເດີ ໄດ້ ບາດນີ້ເຮືອນອ້າຍອາດມີໄຟແລ້ວບາດນີ້ເນາະ ເຮືອນອ້າຍອາດມີໄຟໃຊ້ແລ້ວພີ່ນ້ອງເອີຍ ບາດນີ້ ນ້ອງພັດໄຊແຮ່ງບໍ່ມີອັນແບັດສຳຮອງຊ້ຳ ໄດ້ສາກໂທລະສັບແລ້ວບາດນີ້ ໂອ້ ຫຶ່ງມາ ສູ້ໆ ສູ້ໆ. ຮຽບຮ້ອຍ ໃຈອ້າຍຕາ ອໍ ພີ່ນ້ອງ ເມື່ອຍ ເມື່ອຍ ພີ່ນ້ອງເນາະ ປາໂທ້ ເຊົາເມື່ອຍກ່ອນພີ່ນ້ອງເອີຍ ໜ້ອຍໜຶ່ງເນາະ ປາໂທ້ ແຮງຮ້ອນແຮງເອົ້າ ພີ່ນ້ອງເອີຍ. ຢ້ານມັນຫັກກໍພໍແຮງ ໜັກເຕີບໄດ໋ພີ່ນ້ອງ ບໍ່ໄດ້ເບົາໆໄດ໋ເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ລະຫວ່າງລໍລົດຖອກດິນເພິ່ນມາພີ່ນ້ອງເນາະ ຕອນນີ້ເພິ່ນກຳລັງມາ ເພິ່ນວ່າພີ່ນ້ອງເນາະ ເພິ່ນກຳລັງໄປຈົກດິນ ໄປຕັກດິນມາ ເພິ່ນວ່າເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ກະຍັງຢູ່ທາງບ້ານທາງເຮືອນຂອງອ້າຍອາດຄືເກົ່າ ພີ່ນ້ອງເອີຍເນາະ. ພໍດີວ່ານ້ອງພັດໄຊກະນັ່ງຖ້າລົດນີ້ແຫຼະພີ່ນ້ອງເນາະ. ຫວ່າງກີ້ນີ້ກະໂທນຳເພິ່ນແລ້ວພີ່ນ້ອງເອີຍເນາະ ໂທນຳເພິ່ນອີກເທື່ອໜຶ່ງແລ້ວພີ່ນ້ອງເອີຍ. ເພິ່ນວ່າຈັ່ງໃດວະ ຄືວ່າບອກໃຫ້ເຂົາອອກໄປແຕ່ດົນໃດ ເພິ່ນວ່າ ແຕ່ວ່າເພິ່ນຍັງບໍ່ທັນໂທມາຫາຊ້ຳພີ່ນ້ອງເນາະ. ນ້ອງພັດໄຊໂທຖາມອ້າຍເພິ່ນອີກຄົນໜຶ່ງ ແຕ່ວ່າຜູ້ທີ່ມາສົ່ງໃຫ້ອີກຄົນໜຶ່ງພີ່ນ້ອງເນາະ. ເພິ່ນວ່າຄະແນນມັນ ເພິ່ນມາສົ່ງແລ້ວເພິ່ນຊິໂທມາຫາຜູ້ທີ່ເພິ່ນມາສົ່ງຫັ້ນນະພີ່ນ້ອງເນາະ. ເພິ່ນເອົາເບີນ້ອງພັດໄຊໃຫ້ເພິ່ນແລ້ວພີ່ນ້ອງເນາະ. ນ້ອງພັດໄຊກໍຖ້າເພິ່ນໂທມາຢູ່ຕອນນີ້ນີ້ ຊິໂທຫາທາງອ້າຍຕຽງ ທາງບ່າວຕຽງກະບໍ່ກ້າໂທພີ່ນ້ອງເນາະ ເພາະວ່າອັນ ຢ້ານອັນທາງລົດເພິ່ນບໍ່ມາສົ່ງຫັ້ນນະພີ່ນ້ອງເນາະ. ແມ່ນວ່າລົດເພິ່ນມາສົ່ງຮອດແຖວນີ້ ຍັງວ່າພໍໂທຫາທາງອ້າຍຕຽງເພິ່ນນະພີ່ນ້ອງເນາະ ໂທບອກອ້າຍເພິ່ນຫັ້ນນະ. ຄະແນນເພິ່ນຍັງບໍ່ທັນໄດ້ເຂົ້າມາ ກະບໍ່ໄດ້ໂທພີ່ນ້ອງເນາະ. ເພາະທາງອ້າຍຕຽງເພິ່ນບອກວ່າຄະແນນເພິ່ນມາສົ່ງຈັ່ງໂທຫາອ້າຍເພິ່ນນະເນາະ. ກໍຍັງບໍ່ຮູ້ວ່າທາງອ້າຍຕຽງເພິ່ນອອກມາແລ້ວຫຼືບໍ່ ຄືວ່າຍັງພີ່ນ້ອງເນາະ ຄືວ່າເພິ່ນໄປຮັບທາງອ້າຍເມກໄປຊື້ເຄື່ອງຊື້ຂອງບໍ່ພີ່ນ້ອງເນາະ. ນ້ອງພັດໄຊກໍຍັງບໍ່ໄດ້ໂທຖາມທາງອ້າຍເພິ່ນພີ່ນ້ອງເອີຍ ມີແຕ່ວ່າບັດທາງລົດເພິ່ນຕິດຕໍ່ມາຫາເນາະ ນ້ອງພັດໄຊຈັ່ງຊິໂທຫາທາງອ້າຍຕຽງ ໂທບອກເພິ່ນພີ່ນ້ອງເນາະ. ເພາະເພິ່ນເຂົ້າມາຫັ້ນແຫຼະພີ່ນ້ອງເນາະ ມາເບິ່ງມາວ່າຊິຖອກບ່ອນໃດບ່ອນໃດແດ່ພີ່ນ້ອງເນາະ. ເພາະວ່າທາງອ້າຍເພິ່ນພີ່ນ້ອງເນາະ ນ້ອງພັດໄຊກໍຫາດິນໃຫ້ເພິ່ນຊື່ໆ ພີ່ນ້ອງເອີຍ. ນ້ອງພັດໄຊກໍບອກແຕ່ເຊົ້າໆ ພຸ້ນໃດ໋ພີ່ນ້ອງເນາະ ນັດເພິ່ນວ່າ ຄັນເປັນໄປໄດ້ກໍຢາກໃຫ້ມາແຕ່ເຊົ້າແດ່ວ່າເນາະ. ນ້ອງພັດໄຊກໍໂທ ມື້ເຊົ້ານີ້ຕອນ 8 ໂມງກໍໂທແລ້ວເທື່ອໜຶ່ງພີ່ນ້ອງເນາະ. ຕອນນີ້ກໍ 10 ໂມງກໍໂທແລ້ວພີ່ນ້ອງ 10 ໂມງກໍໂທແລ້ວອີກເທື່ອໜຶ່ງພີ່ນ້ອງເນາະ ແຕ່ວ່າຍັງບໍ່ເຫັນມາພີ່ນ້ອງເອີຍເນາະ ວ່າຈັ່ງໃດ. ມີແຕ່ວ່າຖ້າເບິ່ງໄປນຳກັນພີ່ນ້ອງເນາະ ທາງລົດເພິ່ນ ລົດດິນເພິ່ນຊິມາສົ່ງຫຼືບໍ່ມື້ນີ້ເນາະ ເພາະວ່າເຮົາຖ້າໄປຖ້າໄປຢ້ານຫຼາຍມື້ຫຼາຍວັນ ກໍຢ້ານຝົນຕົກຟ້າລົມມານີ້ມັນຊິຍາກຫັ້ນນະພີ່ນ້ອງເນາະ. ເພາະວ່າທາງນີ້ກໍເປັນທາງໄຮ່ໄຮ່ນາແດ່ ຢ້ານມັນຝົນຕົກມາແລ້ວມັນເປື້ອນມັນເປິ ແລ້ວມັນຢ້ານລົດເພິ່ນເຂົ້າມາບໍ່ໄດ້ອີກຢ່າງຫັ້ນນະພີ່ນ້ອງເນາະ. ນ້ອງພັດໄຊກໍພະຍາຍາມເລັ່ງມືໃຫ້ສຸດໆ ພີ່ນ້ອງເນາະ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເນາະ. ທີ່ເພິ່ນເຂົ້າໃຈໃນພາສາລາວເຮົາ ພາສາໄທເຮົາ ພີ່ນ້ອງເນາະ. ສະບາຍດີພໍ່ໆແມ່ໆ FC ທຸກໆຄົນ ທຸກໆທ່ານ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກຄືເກົ່າ ພີ່ນ້ອງເນາະ. ມາຕໍ່ກັນ ພີ່ນ້ອງເນາະ ອັບເດດໃຫ້ເບິ່ງເລື້ອຍໆ ທາງບ້ານເຮືອນຂອງອ້າຍອາດກັນເນາະ. ທາງຊ່າງເພິ່ນກໍມາຄົບກັນແລ້ວບັດນີ້ເນາະ ພີ່ນ້ອງເນາະ. ຊ່າງກໍພໍດີຄົບທີມງານເພິ່ນສີ່ຄົນ ພີ່ນ້ອງເນາະ. ຜູ້ໜຶ່ງກໍຫາກໍມາຮອດກີ້ນີ້ ພີ່ນ້ອງເອີຍ. ຮ້ອນແຕ່ເຊົ້າມື້ນີ້ ພີ່ນ້ອງເນາະ ຮ້ອນ ຮູ້ສຶກວ່າຮ້ອນ ຮ້ອນແຮງ ພີ່ນ້ອງເອີຍ. ບໍ່ມີລົມມີແຮງ ຢາກເອົ້າເນາະ ຄັນນັ່ງຢູ່ຮົ່ມນີ້ຢາກເອົ້າ ພີ່ນ້ອງເອີຍເນາະ. ພີ່ນ້ອງ ຈັ່ງໃດກໍຕ້ອງຂໍໂທດຂໍອະໄພເນາະ ເພາະວ່ານ້ອງພັດໄຊ ທີ່ວ່ານົບມືດຽວ ພີ່ນ້ອງເນາະ ເພາະວ່າມັນບໍ່ມີບ່ອນຕັ້ງກ້ອງ ພີ່ນ້ອງເນາະ ຫາບ່ອນຕັ້ງກ້ອງຍາກ ກໍບໍ່ມີຄົນຈັບກ້ອງໃຫ້ແດ່ ພີ່ນ້ອງ ຈັບເອງ ພີ່ນ້ອງເນາະ. ນົບບໍ່ງາມກໍຕ້ອງຂໍໂທດຂໍອະໄພ ພີ່ນ້ອງເນາະ. ມັນມີບ່ອນຕັ້ງກໍຊິນົບງາມໃຫ້ພີ່ນ້ອງ ພີ່ນ້ອງເນາະ. ໃຫ້ເພິ່ນກໍນັ່ງແຍງຕູບເພິ່ນຢູ່ ພີ່ນ້ອງເນາະ. ເອົາ ສະບາຍດີອີກເທື່ອໜຶ່ງ ອ້າຍອາດ ໂດຍ. ຊ່າງເພິ່ນກໍໃສ່ບຸ້ມບາມບຸ້ມບາມຢູ່ເນາະ. ອ້າຍອາດກໍນັ່ງຄອຍເບິ່ງຢູ່ ພີ່ນ້ອງເອີຍ. ນັ່ງຢູ່ຕາມຮົ່ມຕາມເງົານີ້ແຫຼະ ມັນບໍ່ມີໝ່ອງຢູ່. ຄອຍ ມັນກໍຮ້ອນ. ຄອຍເບິ່ງເພິ່ນເຮັດວຽກເນາະ ພີ່ນ້ອງເອີຍ. ທາງເບິ່ງມື້ນີ້ມື້ອື່ນແລ້ວຢູ່ບໍ່ເນາະ? ວ່າ ມື້ນີ້ຊິໄດ້ແອ້ມຫຼືບໍ່ພີ່ນ້ອງ? ຄືຊິໄດ້ແອ້ມມື້ນີ້ເນາະ. ແອ້ມຢູ່ດອກ. ວ່າມັນກະ ຢາຍເຊັນກໍຊິແລ້ວແລ້ວເດ້. ຢາຍເຊັນແລ້ວນີ້ເພິ່ນກໍລົງມືແອ້ມແລ້ວນີ້ເນາະ. ແອ້ມແລ້ວ ເຂົ້າບອກເຂົ້າບານພີ່ນ້ອງເອີຍ. ໂຕເຂົ້າບານນີ້ແຫຼະເນາະ ເພິ່ນເອົາໄດ້ເດ້ ມັນບໍ່ມີໄຟຟ້າ ບໍ່ມີກົບ ບໍ່ມີຫຍັງ. ລຸ້ນໄປນຳກັນນີ້ແຫຼະ. ລຸ້ນໄປນຳກັນນີ້ແຫຼະ. ໂດຍ ວ່າເພິ່ນຊິເຮັດຈັ່ງໃດ ເນາະ. ກໍຍັງລຸ້ນຢູ່ວ່າເພິ່ນຊິເຮັດຈັ່ງໃດ ເຫັນແຕ່ວ່າເຫັນເພິ່ນເອົາເຄື່ອງມືມາ ຄືຊິມີໄຟມາ. ຄືຊິມີເຄື່ອງປັ່ນໄຟມາເບິ່ງຊົງ. ເບິ່ງໄປນຳກັນພີ່ນ້ອງເອີຍ. ເພິ່ນມີກອກມີກົບບໍ່ນະ? ໂດຍ. ໂອ້ ນີ້ລະບໍ່ເຂົ້າຫະ? ກິນເຂົ້າຈີ່ບໍ່ ໃຊ້ມາຊື້ມາຝາກນັ້ນແຫຼະ. ຢ້ານວ່າບໍ່ທັນກິນ ກິນເຂົ້າສວຍຫຼາຍ ເຂົ້າເຊົ້າ FC ເພິ່ນເປັນຫ່ວງຢູ່ ເພິ່ນວ່າກິນເຂົ້າໃຫ້ຕົງເວລາແດ່ ເພິ່ນວ່າ. ໂດຍ. ຈັກໜ້ອຍກະເພາະ ກະເພາະຂຶ້ນໄດ໋. ໂດຍ. FC ເພິ່ນເປັນຫ່ວງຫຼາຍຜູ້ຫຼາຍຄົນກັນເນາະ ພະຍາຍາມໃຫ້ ໂດຍ ພະຍາຍາມປັບໂຕໃຫ້ກິນເຂົ້າໃຫ້ຖືກເວລາແຕ່ລະມື້. ໂດຍ. ເຂົ້າທ່ຽງເດ້ ສະກິນຈັກໂມງແຕ່ລະມື້? ເຂົ້າທ່ຽງກໍເປັນເຂົ້າເຊົ້າ ເຂົ້າເຊົ້າກໍເປັນເຂົ້າທ່ຽງ. ບັດຕອນທ່ຽງນີ້ກິນປະມານຈັກໂມງ? ສ່ວນຫຼາຍເຂົ້າສອງມື້ ສອງຄາບບໍ່? ຄາບ. ກິນແຕ່ຕອນເຊົ້າ 10 ໂມງ 11 ໂມງ ແລ້ວມັນກໍແລ້ວ ແລ້ວເຂົ້າທ່ຽງມັນນີ້ມັນ ແລ້ວກໍຕອນແລງເລີຍ ຕອນແລງເລີຍ. ສາທຸເນາະ. ເຄີຍບໍ່ ກິນແນວນີ້ມາແຕ່ດົນແລ້ວບໍ່? ເຄີຍກິນແບບນີ້. ໂອ້ ຕັ້ງແຕ່ຢູ່ໄທກໍເປັນແບບກິນແບບນີ້. ໂດຍ ເຄີຍກິນແບບນີ້. ເນາະ ໄປເບິ່ງເຄື່ອງມືຊ່າງມັນກ່ອນ. ເຮົາບໍ່ໄດ້ເຫັນເລີຍພີ່ນ້ອງເນາະ. ມີກອກມີກົບພ້ອມມາພີ່ນ້ອງເອີຍ. ເຄື່ອງໄມ້ເຄື່ອງມືເພິ່ນ ມີກົບມີຫຍັງເນາະ ຈັກສະເຕາະສະຕິງ. ໂອ້ ເພິ່ນຊິມາຕັດໄມ້ບໍ່ຈັກ ຈັກນີ້ເນາະ. ເອົາ ຊິເຮັດແນວໃດພີ່ນ້ອງ ໄຟກໍບໍ່ມີ ເພິ່ນຊິໃຊ້ເຄື່ອງປັ່ນໄຟບໍ່ ຄືວ່າແນວໃດເນາະ. ມີແຕ່ວ່າຖ້າເບິ່ງຖ້າຊົມນຳກັນນັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຈັ່ງໃດພີ່ນ້ອງເອີຍ. ແຕ່ວ່າຖ້າເບິ່ງໄປນຳກັນພີ່ນ້ອງເນາະ. ຊ່າງເພິ່ນກໍເຮັດຢູ່. ເອົາ ພີ່ນ້ອງເນາະ ຕອນນີ້ກໍທາງອ້າຍຕຽງເພິ່ນກໍມາແລ້ວພີ່ນ້ອງເນາະ. ເພິ່ນເອົາອັນເຄື່ອງປັ່ນໄຟມາພີ່ນ້ອງເນາະ. ປັ່ນໄຟມາ ມາຕິດ. ໂອ້ຍ ດັງນີ້ເດີພີ່ນ້ອງເດີເນາະ. ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເພິ່ນຕິດເອງບາດດຽວພີ່ນ້ອງເນາະ ພາກັນງຸມດົນເຕີບພີ່ນ້ອງເອີຍ. ທາງບ່າວຕຽງເຮັດບາດດຽວ. ນ້ອງພັດໄຊກໍຫາກໍເຄີຍເຫັນພີ່ນ້ອງເນາະ ອັນປັ່ນໄຟ ເກີດມາຈົນ 19 ປີພີ່ນ້ອງເນາະ ຫາກໍເຄີຍເຫັນອັນປັ່ນໄຟພີ່ນ້ອງເນາະ ບໍ່ໄດ້ເຄີຍເຫັນອີ່ຫຼີເດ້ພີ່ນ້ອງເນາະ. ແຕ່ນ້ອຍຈົນໃຫຍ່ ຫາກໍຊິເຄີຍເຫັນເທື່ອນີ້ເທື່ອແລກພີ່ນ້ອງເນາະ. ກໍຖືວ່າສຽບໄຟ ໃຊ້ໄຟໄດ້ບາດນີ້ເນາະ. ໄດ້ບາດນີ້ ເຮືອນອ້າຍອາດມີໄຟແລ້ວບາດນີ້ເນາະ. ເຮືອນອ້າຍອາດມີໄຟໃຊ້ແລ້ວພີ່ນ້ອງເອີຍ. ບາດນີ້ນ້ອງພັດໄຊແຮ່ງບໍ່ມີອັນແບັດສຳຮອງຊ້ຳ ໄດ້ສາກໂທລະສັບແລ້ວບາດນີ້ເນາະ. ໂທ້ ຍິ້ມເປີຍໆ ຊ່າງເພິ່ນກໍເອົາໄຟຂຶ້ນໄປໃຊ້ບາດນີ້. ເອົາ ພີ່ນ້ອງເອີຍເນາະ ເຈົ້າ ທາງອ້າຍຕຽງເພິ່ນນັ້ນສັ່ງພີ່ນ້ອງເນາະ ໃຫ້ສັ່ງໃຫ້ຫາຊ່ອຍກັນນີ້ແຫຼະພີ່ນ້ອງເນາະ. ເພິ່ນໃຫ້ຫາເອົາໄມ້ໂຊລາຫາມອອກພີ່ນ້ອງເນາະ ຫາມໄມ້ໂຊລາອອກໄປ ເພາະວ່າດິນຫັ້ນນະເນາະ ບາງເທື່ອນ້ອງພັດໄຊກໍປະສານງານເນາະ ທາງອັນລົດຖອກດິນນັ້ນແຫຼະ ເພິ່ນວ່າຈັກໜ້ອຍເພິ່ນຊິມາພີ່ນ້ອງເນາະ. ໂທຖາມເພິ່ນແລ້ວເນາະ ເພິ່ນໂທມາຫາແດ່ ແລ້ວກະເພິ່ນວ່າກຳລັງເອົາດິນ ໄປຕັກເອົາດິນພີ່ນ້ອງເນາະ. ແລ້ວບັດນີ້ເພິ່ນຊິໃຫ້ຫາເອົາໄມ້ໂຊລາອອກໄປໄວ້ບ່ອນໄຮ່ອື່ນພີ່ນ້ອງເນາະ. ເພາະວ່າເອົາດິນມາຖອກໃສ່ນີ້ພີ່ນ້ອງເນາະ ເພື່ອແນວໃດ ແລ້ວກະສາກເຂົ້າໄປໃນນຳພີ່ນ້ອງເນາະ. ຮະ ໂດຍ ຖອກເບິດເລີຍເພິ່ນວ່າແຖວນີ້. ແຕ່ວ່າຊ່ອຍກັນພີ່ນ້ອງເນາະ ຢູທູບເບີເຮົາກໍນີ້ແຫຼະ ທັງອ້າຍໆເພິ່ນ ທັງບ່າວຈິດ ບ່າວຕ້າເນາະ ຫາມຊ່ອຍກັນພີ່ນ້ອງເອີຍ. ແມ່ນໆ ໃຫ້ພີ້ແຫຼະເພິ່ນ ແມ່ນໆ. ນີ້ແຫຼະພີ່ນ້ອງເນາະ ຫາມາໄວ້ອີກ ຫາຊະເນາະ ໃຫ້ບ່າວຕ້າກັບບ່າວຈິດເພິ່ນ ປ່ຽນກັນ ເປັນເມື່ອຍກໍບອກເດີ. ເອົາໄດ້ ຫັກຂອງເພິ່ນໄດ໋ ໄດ້ຊື້ໃຊ້ໄດ໋. ໂດຍ ໂອ້ຍ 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 ເອົາດີໆ ຫຍັບໄປອີກ ຫຍັບໄປອີກ ຄັກໆໄດ໋. ໂອ້ ຕັບ 600 ພຸ້ນເດ້ນີ້ 600 ບາດພຸ້ນເນາະ ບໍ່ໄດ້ຖືກໆ. ຮະ ເອົ້າ ຊັ້ນຊິເພິ່ນຊິເອີ້ນເຄື່ອງປັ່ນໄຟ ທາງງານເພື່ອແລ້ວບັດ. ເອົາ ພະເອກເຮົາມື້ນີ້ເນາະ ພະເອກ. ໂດຍ ສຽງກະດັງແດ່ເດີພີ່ນ້ອງເດີເນາະ ເພາະວ່າເຄື່ອງປັ່ນໄຟ. ວ່າສຽງປັ່ນໄຟ. ເນາະ ອັນນີ້ດັງ ດັງ ດັງຢູ່ ຂຶ້ນມາເລີຍ. ໂອ້ ດິນເຂົ້າມາໄດ້ຢູ່ບໍ່ນີ້? ຄັນຝົນຕົກນີ້ກໍຢ້ານຕົວນັ້ນແຫຼະ. ຝົນຕົກ ຈັກໜ້ອຍໃຫ້ເອົາດິນເຂົ້າມາແລ້ວກ່ອນ ພີ່ນ້ອງເອີຍ. ມາ ນ້ອງຜູ້ນີ້ກໍບໍ່ຄຳ ບາດນີ້ ປ່ຽນບໍ່? ປ່ຽນກັນ ປ່ຽນກັນ ຄົນລະສອງ. ເມື່ອຍແລ້ວ ເມື່ອຍແລ້ວ ເຫງົາແລ້ວ. ຊ່ວງນີ້ແຮງຊັອດຢູ່ຫວາ? ຜູ້ໜຶ່ງຈັບກ່ອນ. ຂໍເຂົ້າເທົ່າແມ່ຂາຍເທົ່ານັ້ນແລ້ວ. ຖ້າມັນຫຼາຍແຜ່ນຊີ້ນກໍບໍ່ຫັກປານໃດດອກ. ໂອ້ ມີໄດ້ໝົງລະ 40 ກວ່າໂລ. ເພາະວ່າເພິ່ນຊິເອົາອັນນ່າ ເອົາດິນ ດິນມາຖອກໃສ່ ສະແດງວ່າຂ້ອຍຕ້ອງເອົາລົດອອກກ່ອນເດ້ນີ້ເນາະ. ເອົາລົດອອກກ່ອນ ແຕ່ວ່າເຮົາກໍອອກກິນເຂົ້າກິນນ້ຳແດ່ ຢາກກິນເຂົ້າແຫຼະ ເພື່ອເພິ່ນຊິພໍກໍບໍ່ແມ່ນງ່າຍ ຍັງດົນເຕີບຢູ່ ເຜີໆໄປມາມື້ໃໝ່ມັນຈັກ ເພິ່ນຈົກແລ້ວບໍ່ໂຕບີ? ດິນເພິ່ນຈົກແລ້ວ. ແມ່ນ ເພິ່ນກຳລັງໄປຕັກເອົາ. ກຳລັງເດ້ ກຳລັງໄປເອົາເນາະ. ໂດຍ ກະຊິວ່າຈັກໂມງແລ້ວກຳລັງເນາະ. ເຂົ້າມາຢູ່ ເຂົ້າມາຢູ່. ໂອ້ ບໍ່ໄດ້ເບົາໆເດ້. ເອີຍ ນ້ອງມາ ນ້ອງມາແລ້ວ. ໂອ້ຍ ໂອ້ ຫຶ່ງມາ. ສູ້ໆ ສູ້ໆ. ຢູ່ໃສລະ ນ້ຳໜັກມັນຢູ່ໃສລະ ນ້ຳໜັກມັນ? ໂອ້ຍ ຈຳວ່າເຮົາອັນໄປເຮັດຫັ້ນເຮັດນີ້ຍັງດັງເດ້ ເຕີຕຶ້ມຂຶ້ນເດ້. ປັ່ນໄຟມັນສັ່ນເນາະ ທໍ່ມັນສັ່ນເດ້ ດັງເພີ່ມຂຶ້ນລະ. ສະແດງແບບຕ້ອງໄດ້ຕະຫຼອດນະ ວ່າໄດ້ກັນເນາະ. ແມ່ນ ປິດແລ້ວກໍແມ່ນບໍ່ມີແລ້ວ. ໄດ້ບໍ່ ໄດ້ບໍ່? ໃກ້ໆ ຮອດເສັ້ນໄຊແລ້ວ. ໃກ້ຮອດເສັ້ນໄຊແລ້ວ. ເອົາເນາະ ເລີ່ມແລ້ວ ເລີ່ມໜ້າແດງ ໜ້າແດງແລ້ວ. ຍ່າງຊິບໍ່ຖືກຮອຍແລ້ວ. ເຊລະ ເນາະ ພີ່ນ້ອງ ສະນັ້ນກະເອົາບານປະຕູເນາະ ເອົາບານປະຕູຮຽບຮ້ອຍ. ຮຽບຮ້ອຍ ໃຈອ້າຍຕາ. ພີ່ນ້ອງ ເມື່ອຍ ເມື່ອຍ ພີ່ນ້ອງເນາະ. ປາໂທ້ ເອົາ ເອົາ ປາ ຫາຍໃຈເກືອບບໍ່ທັນ ພີ່ນ້ອງເອີຍ. ເຈົ້າ ເມື່ອຍຫຼາຍ ເມື່ອຍຫຼາຍ ພີ່ນ້ອງ. ເວົ້າຍັງບໍ່ອອກ ພີ່ນ້ອງເອີຍເນາະ ເມື່ອຍ ຫາຍໃຈກໍຊິບໍ່ທັນ. ໂທ້ ໜັກເຕີບ ພີ່ນ້ອງ ໄມ້ເຊລາເນາະ ບໍ່ແມ່ນເບົາໆ. ໂອ້ຍ ເຊົາເມື່ອຍກ່ອນ ພີ່ນ້ອງເອີຍ ໜ້ອຍໜຶ່ງເນາະ. ໂທ້ ແຮງຮ້ອນແຮງເອົ້າ ພີ່ນ້ອງເອີຍ. ຢ້ານມັນຫັກກໍພໍແຮງ ໜັກເຕີບເດ້ ພີ່ນ້ອງ ບໍ່ໄດ້ເບົາໆໃດເນາະ. ເອົາ ໂອເຄຊະ ພີ່ນ້ອງເອີຍເນາະ. ລະຫວ່າງລໍລົດຖອກດິນເພິ່ນມາ ພີ່ນ້ອງເນາະ ຕອນນີ້ເພິ່ນກຳລັງມາ ເພິ່ນວ່າ ພີ່ນ້ອງເນາະ. ເພິ່ນກຳລັງໄປຈົກດິນ ໄປຕັກດິນມາ ເພິ່ນວ່າເນາະ. ດຽວທາງນ້ອງພັດໄຊກະຊິອະນາໄມເດີ່ນແຖວນີ້ຖ້ານີ້ແຫຼະ ພີ່ນ້ອງເນາະ. ຖ້າເພິ່ນມາເພິ່ນຖອກອາ ຖອກອາໂລດ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ກະ ນ້ອງພັດໄຊກໍຊິຂໍຈົບໄວ້ພຽງເທົ່ານີ້ເດີ ພີ່ນ້ອງເດີເນາະ. ເມື່ອຍຫຼາຍ ພີ່ນ້ອງເອີຍ ອອກແຮງແດ່ ອອກແຮງແດ່ ຄລິບນີ້ກະເນາະ. ບໍ່ເປັນຫຍັງ ຮ່ວມດ້ວຍຊ່ວຍກັນ ພີ່ນ້ອງເນາະ. ສາມັກຄີຄືພະລັງ ພີ່ນ້ອງເອີຍ ອັນໃດຊ່ວຍກັນໄດ້ຊ່ວຍກັນໄປ. ຄືນ້ອງພັດໄຊກະບໍ່ມີເງິນຄຳມາຊ່ອຍເພິ່ນ ກະຊ່ອຍເຫື່ອຊ່ອຍແຮງ ພີ່ນ້ອງເນາະ. ຊ່ອຍຫານັ້ນຊ່ອຍຫານີ້ ຈຳນັ້ນຈຳນີ້ຊ່ອຍເພິ່ນຫັ້ນແຫຼະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກະຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍເດີ ພີ່ນ້ອງເດີເນາະ. ເພິ່ນຖ່າຍຢູ່ບໍ່? ຢ້ານວ່າເພິ່ນຢຸດຄລິບຢູ່ເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ ພີ່ນ້ອງເນາະ ຄົນລະໜຶ່ງໄລກ໌ໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊເດີ ພີ່ນ້ອງເດີເນາະ. ຂອບຄຸນ ຂອບຄຸນຫຼາຍໆ FC ທຸກຄົນທີ່ເຂົ້າມາຮັບຊົມເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີຄັບ. ໄປກ່ອນ ພີ່ນ້ອງເນາະ ຄລິບນີ້ກໍຖ້າເຈີກັນອີກຄລິບຕໍ່ໄປເດີ ພີ່ນ້ອງເດີ. ໂດຍ.